ສະບາຍດີ, ຄລິບນີ້ພາມາເບິ່ງການສີດ ຫຼືວ່າເຈາະຮູເນາະ ເພື່ອໃຫ້ຮູແຕ່ລະຮູສະເໝີກັນໃນສ່ວນຂອງໄມ້ເນາະ. ອັນທີໜຶ່ງ ເຮົາຕ້ອງມີເຄື່ອງລັອກຂະໜາດເນາະ, ອັນທີສອງ ເຄື່ອງລັອກໄມ້ແບບ ເພື່ອໃຫ້ຕິດກັບຖານຂອງສະຫວ່ານເນາະ, ແລະກະຫັນພໍປະມານ ເພື່ອເຮົາຈະປັບວ່າໃຫ້ໄດ້ຕາມທີ່ເຮົາຕ້ອງການແລ້ວຫຼືບໍ່ເນາະ, ແລະກະເອົາໄມ້ລົງມາແທກ, ໄມ້ທີ່ເຮົາຈະສີດລົງມາແທກ, ລົງມາແທກໃສ່ມຸມລະຫວ່າງເບື້ອງໜາ ແລະ ເບື້ອງໜາລວງຕັດ ແລະກະເບື້ອງໜາລວງຍາວເນາະ ໃຫ້ມັນສະເໝີໄດ້ຕາມທີ່ເຮົາຕ້ອງການ ແລະກະເປີດເຄື່ອງ ເດີນເຄື່ອງ ແລະກະລອງສີດເທສເບິ່ງຈັກໜ່ອຍ, ສີດເທສເບິ່ງຈັກໜ່ອຍວ່າມັນໄດ້ຕາມຂະໜາດແລ້ວ. ຖ້າເຮົາບໍ່ທັນໄດ້ ເຮົາກະປັບຄືນອີກ ປັບໄປເລື້ອຍໆເນາະ, ບໍ່ທັນໄດ້ຟ້າວລັອກໃຫ້ມັນແໜ້ນ, ປັບສາກ່ອນ ປັບເພື່ອໃຫ້ໄດ້ຕາມຂະໜາດທີ່ເຮົາຕ້ອງການ ວ່າເຮົາຕ້ອງການຂະໜາດມັນສ່ຳໃດ. ຄັນບໍ່ທັນໄດ້ ເຮົາກໍປັບໄປອີກ ປັບໄປເລື້ອຍໆເນາະ, ປັບໄປຈົນໄດ້ຕາມຂະໜາດທີ່ເຮົາຕ້ອງການ. ກະສີລອງເບິ່ງ ສີໄປເບິ່ງວ່າມັນໄດ້ແລ້ວຫຼືບໍ່. ຄັນຖ້າວ່າຍັງບໍ່ທັນໄດ້ ເຮົາກະມີໂອກາດປັບຄືນອີກໄດ້ເນາະ ຫຼາຍໆເທື່ອຈົນໄດ້ຕາມຂະໜາດທີ່ເຮົາຕ້ອງການ. ເຫັນວ່າໄດ້ຕາມຂະໜາດທີ່ເຮົາກະລົງມືສີໄປເລີຍ, ລັອກແໜ້ນ, ແຕ່ຢ່າລືມລັອກເດີ, ລັອກໃຫ້ມັນແໜ້ນ ເພື່ອບໍ່ໃຫ້ມັນເຄື່ອນເວລາເຮົາສີເນາະ. ກະສີໄປເລື້ອຍໆ, ແຕ່ຢ່າລືມ ອັນທີໜຶ່ງ ໄມ້ທີ່ເປັນແຜງ ເປັນແຜງລັອກນີ້ລະ ເປັນແຜງລັອກທີ່ມາເຮັດຄືໃນຮູບນັ້ນລະເນາະ, ເຮັດຄືໃນຮູບວິດີໂອທີ່ເບິ່ງຜ່ານມາ. ແລ້ວກະອັນທີສອງ ກະເຄື່ອງລັອກໂຕເຊ ຫຼືວ່າເຄື່ອງໜີບໄວ້ ເພື່ອໃຫ້ຕິດກັບຖານສະຫວ່ານເນາະ ເພື່ອບໍ່ໃຫ້ມັນເຄື່ອນ. ໃສ່ໃຈເວລາສີ ເຮົາຕ້ອງໄດ້ຄົມເຂົ້າໃຫ້ມັນແທກເບື້ອງຫົວ ແລະກະເບື້ອງລວງຍາວຂອງໄມ້ໃຫ້ມັນສະເໝີກັນເນາະ ເພື່ອບໍ່ໃຫ້ມັນດີ້ນ. ເວລາເຮົາເອົາດອກສະຫວ່ານສີລົງ ມັນອາດຈະດີ້ນແດ່ເລັກນ້ອຍເນາະ, ເຮົາຕ້ອງໄດ້ເອົາມືຄົມໄວ້ໃຫ້ມັນແໜ້ນ ສີແໜ້ນໜ້ອຍໜຶ່ງ ເພື່ອເຮົາຈະສີເພື່ອບໍ່ໃຫ້ມັນດີ້ນອອກເນາະ. ຄັນຊັ້ນແລ້ວຄລິບນີ້ຈະປະມານນີ້ລະເນາະ ພີ່ນ້ອງເນາະ. ພົບກັນໃໝ່ໃນຄລິບໜ້າ. ຖ້າເຫັນວ່າຄລິບນີ້ມີປະໂຫຍດ ຫຼືວ່າສົນໃຈ ກະຢ່າລືມກົດຕິດຕາມເດີທຸກທ່ານ. ພົບກັນໃໝ່ໃນຄລິບໜ້າ, ຈະສັນຫາເອົາວິຊາການຊ່າງມາແຊສູ່ພີ່ນ້ອງຟັງເນາະ. ຂໍກ່າວຄຳວ່າສະບາຍດີ ສະບາຍດີ, ຈະຂອບໃຈຫຼາຍໆທີ່ຮັບຊົມ.